ສິດນີ້. ເລືອກຕົວແທນຂອງເຮົາ ເອົາຄົນດີ ເປັນປາກສຽງແທນເຮົານີ້ໃນສະພາ. ເຊີນທຸກທ່ານຄົນລາວທົ່ວປະເທດ ບໍ່ວ່າເຂດເໜືອກາງໃຕ້ໄປເທີນາ ເລືອກຜູ້ແທນໄວ້ຕາງເຮົາໃນສະພາ ຫຼືຕາງໜ້າຊາວປະຊາວ່າວຽກງານ. ສະບາຍດີທ່ານຜູ້ຊົມ, ພົບກັບລາຍການພິເສດການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ທີ່ຈະຈັດຂຶ້ນໃນວັນທີ 22 ກຸມພາ 2026 ທີ່ຈະມາເຖິງນີ້, ເຊິ່ງການເລືອກຕັ້ງທີ່ດຳເນີນໄປຕາມລະບຽບກົດໝາຍ ແລະ ລັດຖະທຳມະນູນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກຳນົດໄວ້ເປັນປະຊາທິປະໄຕ, ໂດຍມີພັກປະຊາຊົນປະຕິວັດລາວເປັນແກນນຳເລືອກຕັ້ງບັນດາຜູ້ແທນປະຊາຊົນເຂົ້າໄປປະຕິບັດໜ້າທີ່ໃນສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ. ເຈົ້າ, ແມ່ນແລ້ວ, ຜົນຂອງການເລືອກຕັ້ງຈະສະທ້ອນເຖິງຈິດໃຈອັນເປັນເອກະພາບຂອງປະຊາຊົນລາວບັນດາເຜົ່າ ແລະ ເປັນການຮັບປະກັນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຕາມແນວທາງນະໂຍບາຍຂອງພັກ, ລັດຖະທຳມະນູນ ແລະ ກົດໝາຍຂອງລັດ. ເລືອກເອົາຜູ້ແທນທີ່ມີຄວາມຮູ້ຄວາມສາມາດ ແລະ ເງື່ອນໄຂມາດຖານຄົບຖ້ວນໄປເຮັດໜ້າທີ່ໃນສະພາ. ພົບກັນໄລຍະທຳອິດນີ້, ທາງລາຍການຈະນຳສະເໜີກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ສະບັບປັບປຸງ ໝວດທີ 4 ສິດ ແລະ ພັນທະພື້ນຖານຂອງພົນລະເມືອງ. ມາດຕາ 35 ພົນລະເມືອງລາວແມ່ນຜູ້ມີສັນຊາດລາວ ຕາມທີ່ໄດ້ກຳນົດໄວ້ໃນກົດໝາຍລັດ, ຮັບຮູ້, ເຄົາລົບ, ປົກປ້ອງ ແລະ ຮັບປະກັນສິດທິມະນຸດ ແລະ ສິດທິພື້ນຖານຂອງພົນລະເມືອງຕາມກົດໝາຍ. ແລະ ມາດຕາ 36 ພົນລະເມືອງລາວໂດຍບໍ່ຈຳແນກຍິງຊາຍ, ຖານະທາງດ້ານສັງຄົມ, ລະດັບການສຶກສາ, ຄວາມເຊື່ອຖື ແລະ ຊົນເຜົ່າ, ລ້ວນແຕ່ມີຄວາມສະເໝີພາບຕໍ່ໜ້າກົດໝາຍ. ມາດຕາ 37 ພົນລະເມືອງລາວຜູ້ມີອາຍຸແຕ່ 18 ປີຂຶ້ນໄປ ມີສິດປ່ອນບັດເລືອກຕັ້ງ ແລະ ຜູ້ມີອາຍຸແຕ່ 27 ປີຂຶ້ນໄປ ມີສິດຮັບສະໝັກເລືອກຕັ້ງ, ເວັ້ນເສຍແຕ່ຜູ້ເປັນບ້າ, ເສຍຈິດ, ຜູ້ຖືກສານຕັດສິນລົງໂທດ, ຕັດອິດສະຫຼະພາບ, ປົດສິດເລືອກຕັ້ງ ແລະ ສະໝັກຮັບເລືອກຕັ້ງ. ມາດຕາ 38 ພົນລະເມືອງລາວ ຍິງຊາຍມີສິດເທົ່າທຽມກັນທາງດ້ານການເມືອງ, ເສດຖະກິດ, ວັດທະນະທຳສັງຄົມ ແລະ ຄອບຄົວ. ມາດຕາ 39 ພົນລະເມືອງລາວມີສິດໄດ້ຮັບການສຶກສາຄົ້ນຄວ້າຮ່ຳຮຽນ ເພື່ອພັດທະນາຕົນເອງໃຫ້ມີຄວາມກ້າວໜ້າ. ມາດຕາ 40 ພົນລະເມືອງລາວມີສິດເຮັດວຽກ ແລະ ປະກອບອາຊີບທີ່ບໍ່ຂັດກັບກົດໝາຍ. ຜູ້ອອກແຮງງານມີສິດໄດ້ຮັບການພັກຜ່ອນ, ໄດ້ຮັບການປິ່ນປົວໃນເວລາເຈັບເປັນ, ໄດ້ຮັບການຊ່ວຍເຫຼືອໃນກໍລະນີໝົດຄວາມສາມາດອອກແຮງງານ, ເສຍອົງຄະໃນເວລາເຖົ້າແກ່ ແລະ ໃນກໍລະນີອື່ນຕາມໄດ້ກຳນົດໄວ້ໃນກົດໝາຍ. ມາດຕາ 41 ພົນລະເມືອງລາວມີສິດເສລີພາບໃນການຕັ້ງພູມລຳເນົາ ແລະ ໃນການໄປມາຕາມທີ່ກຳນົດໄວ້ໃນກົດໝາຍ. ມາດຕາ 42 ພົນລະເມືອງລາວມີສິດສະເໜີ, ຮ້ອງຟ້ອງ ແລະ ຮ້ອງຂໍຄວາມເປັນທຳຕໍ່ອົງການທີ່ກ່ຽວຂ້ອງ ກ່ຽວກັບບັນຫາທີ່ພົວພັນເຖິງສິດ ແລະ ຜົນປະໂຫຍດລວມ ຫຼື ສິດ ແລະ ຜົນປະໂຫຍດສະເພາະຂອງຕົນ. ຄຳສະເໜີ, ຄຳຮ້ອງຟ້ອງ ແລະ ຄຳຮ້ອງຂໍຄວາມເປັນທຳຂອງພົນລະເມືອງ ຕ້ອງໄດ້ຮັບການພິຈາລະນາ ແລະ ແກ້ໄຂຕາມທີ່ໄດ້ກຳນົດໄວ້ໃນກົດໝາຍ. ມາດຕາ 43 ພົນລະເມືອງລາວມີສິດໂດຍບໍ່ມີໃຜຈະລ່ວງລະເມີດໄດ້ທາງດ້ານຊີວິດການເປັນຢູ່, ຮ່າງກາຍ, ກຽດສັກສີ ແລະ ເຄຫະສະຖານ. ພົນລະເມືອງລາວຈະບໍ່ຖືກຈັບຕົວກັກຂັງ ຫຼື ກວດຄົ້ນເຄຫະສະຖານ ຖ້າຫາກບໍ່ມີຄຳສັ່ງຂອງອົງການໄອຍະການປະຊາຊົນ ແລະ ສານປະຊາຊົນ, ເວັ້ນເສຍແຕ່ໃນກໍລະນີທີ່ໄດ້ກຳນົດໄວ້ໃນກົດໝາຍ. ມາດຕາ 44 ພົນລະເມືອງລາວມີສິດເສລີພາບໃນການເຊື່ອຖື ຫຼື ບໍ່ເຊື່ອຖືສາສະໜາທີ່ບໍ່ຂັດກັບກົດໝາຍ. ມາດຕາ 45 ພົນລະເມືອງລາວມີສິດເສລີພາບໃນການປາກເວົ້າ, ຂີດຂຽນ, ໂຮມຊຸມນຸມ, ຈັດຕັ້ງສະມາຄົມ ແລະ ເດີນຂະບວນທີ່ບໍ່ຂັດກັບກົດໝາຍ. ມາດຕາ 46 ພົນລະເມືອງລາວມີສິດເສລີພາບໃນການຄົ້ນຄວ້າ ແລະ ນຳໃຊ້ຄວາມກ້າວໜ້າທາງດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ, ປະດິດສ້າງສິລະປະວັນນະຄະດີ ແລະ ເຄື່ອນໄຫວວັດທະນະທຳທີ່ບໍ່ຂັດກັບກົດໝາຍ. ມາດຕາ 47 ປັບປຸງ ລັດປົກປ້ອງສິດ ແລະ ຜົນປະໂຫຍດອັນຖືກກົດໝາຍຂອງພົນລະເມືອງລາວທີ່ຢູ່ຕ່າງປະເທດ. ຄົນລາວທີ່ອາໄສຢູ່ຕ່າງປະເທດແມ່ນພາກສ່ວນໜຶ່ງທີ່ບໍ່ຕັດແຍກອອກຈາກວົງຄະນະຍາດແຫ່ງຊາດລາວ. ລັດຊຸກຍູ້ສົ່ງເສີມ ແລະ ສ້າງເງື່ອນໄຂໃຫ້ຄົນລາວທີ່ອາໄສຢູ່ຕ່າງປະເທດ ປົກປັກຮັກສາ ແລະ ເສີມຂະຫຍາຍວັດທະນະທຳອັນດີງາມຂອງຊາດລາວ, ຮັກສາການພົວພັນທີ່ດີກັບຄອບຄົວ, ຍາດພີ່ນ້ອງ ແລະ ບ້ານເກີດເມືອງນອນຂອງຕົນ, ປະກອບສ່ວນເຂົ້າໃນການພັດທະນາປະເທດຊາດ. ມາດຕາ 48 ພົນລະເມືອງລາວມີພັນທະເຄົາລົບ ແລະ ປະຕິບັດລັດຖະທຳມະນູນ, ກົດໝາຍ, ປະຕິບັດລະບຽບການອອກແຮງງານ, ລະບຽບການດຳລົງຊີວິດ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມຢ່າງເຂັ້ມງວດ. ມາດຕາ 49 ພົນລະເມືອງລາວມີພັນທະເສຍພາສີ ແລະ ອາກອນຕາມກົດໝາຍ. ມາດຕາ 50 ພົນລະເມືອງລາວມີພັນທະປົກປັກຮັກສາປະເທດຊາດ ແລະ ປ້ອງກັນຄວາມສະຫງົບ, ປະຕິບັດພັນທະການທະຫານຕາມກົດໝາຍ. ມາດຕາ 51 ປັບປຸງຄົນຕ່າງດ້າວ, ຄົນບໍ່ມີສັນຊາດ ແລະ ຄົນຕ່າງປະເທດທີ່ເຄື່ອນໄຫວຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີສິດໄດ້ຮັບການປົກປ້ອງສິດ ແລະ ເສລີພາບຕາມທີ່ໄດ້ກຳນົດໄວ້ໃນກົດໝາຍ, ມີສິດສະເໜີ, ຮ້ອງຟ້ອງ, ຮ້ອງຂໍຄວາມເປັນທຳຕໍ່ອົງການລັດທີ່ກ່ຽວຂ້ອງ, ມີພັນທະເຄົາລົບລັດຖະທຳມະນູນ ແລະ ກົດໝາຍຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຄົນຕ່າງປະເທດທີ່ມີຄຸນງາມຄວາມດີ ແລະ ມີຜົນງານອັນໃຫຍ່ຫຼວງເປັນພິເສດ, ປະກອບສ່ວນເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ມີສິດໄດ້ຮັບນາມມະຍົດພົນລະເມືອງກິດຕິມະສັກຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ມາດຕາ 52 ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ອະນຸຍາດການລີ້ໄພໃຫ້ແກ່ຄົນຕ່າງປະເທດທີ່ຖືກປາບປາມຍ້ອນໄດ້ທຳການຕໍ່ສູ້ເພື່ອອິດສະຫຼະພາບ, ຄວາມເປັນທຳ, ສັນຕິພາບ ແລະ ພາລະກິດວິທະຍາສາດ. ເຈົ້າ, ແມ່ນແລ້ວທ່ານຜູ້ຊົມ, ກົດໝາຍກໍໄດ້ກຳນົດລະອຽດກ່ຽວກັບສິດເລືອກຕັ້ງ ແລະ ຜູ້ທີ່ໄດ້ຮັບເລືອກຕັ້ງ, ລວມໄປເຖິງພົນລະເມືອງລາວຜູ້ທີ່ບໍ່ມີສິດເລືອກຕັ້ງ ແລະ ສະໝັກເລືອກຕັ້ງ. ເຈົ້າ, ທ່ານຜູ້ຊົມ, ເຮົາມາຕໍ່ກັນກັບໝວດທີ 5 ສະພາແຫ່ງຊາດ, ມາດຕາ 53 ສະພາແຫ່ງຊາດແມ່ນອົງການຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ, ເປັນອົງການສູງສຸດແຫ່ງອຳນາດລັດ, ເປັນອົງການນິຕິບັນຍັດ, ປະຕິບັດພາລະບົດບາດຮັບຮອງເອົາລັດຖະທຳມະນູນ ແລະ ກົດໝາຍ, ຕົກລົງບັນຫາສຳຄັນພື້ນຖານຂອງປະເທດຊາດ ແລະ ຕິດຕາມກວດກາການເຄົາລົບ ແລະ ປະຕິບັດລັດຖະທຳມະນູນ ແລະ ກົດໝາຍຂອງບັນດາອົງການລັດ. ມາດຕາ 54 ປັບປຸງ ສະພາແຫ່ງຊາດມີສິດ ແລະ ໜ້າທີ່ດັ່ງນີ້. 1. ພິຈາລະນາຮັບຮອງເອົາລັດຖະທຳມະນູນ ແລະ ກົດໝາຍ. 2. ພິຈາລະນາຮັບຮອງເອົາວິໄສທັດ, ແຜນຍຸດທະສາດ, ແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ ແລະ ການຕັດແກ້ແຜນງົບປະມານແຫ່ງລັດ. 3. ພິຈາລະນາຮັບຮອງເອົານະໂຍບາຍພື້ນຖານດ້ານການເງິນ, ເງິນຕາ, ອັດຕາສ່ວນການຂາດດຸນງົບປະມານ, ອັດຕາສ່ວນໜີ້ສິນຂອງລັດຖະບານ, ອັດຕາສ່ວນໜີ້ສິນສາທາລະນະ. 4. ພິຈາລະນາຮັບຮອງເອົາການກຳນົດການປ່ຽນແປງ, ການລົບລ້າງ ແລະ ການຍົກເວັ້ນອັດຕາພາສີອາກອນ. 5. ເລືອກຕັ້ງ ຫຼື ປົດຕຳແໜ່ງປະທານ, ຮອງປະທານ ແລະ ກຳມະການຄະນະປະຈຳສະພາແຫ່ງຊາດ. ເຈົ້າ. 6. ເລືອກຕັ້ງ ຫຼື ປົດຕຳແໜ່ງປະທານປະເທດ ແລະ ຮອງປະທານປະເທດ. 7. ເລືອກຕັ້ງ ຫຼື ປົດຕຳແໜ່ງນາຍົກລັດຖະມົນຕີ. 8. ເລືອກຕັ້ງ ຫຼື ປົດຕຳແໜ່ງປະທານສານປະຊາຊົນສູງສຸດ, ຫົວໜ້າອົງການໄອຍະການປະຊາຊົນສູງສຸດ, ປະທານອົງການກວດກາແຫ່ງລັດ ແລະ ຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ, ປະທານອົງການກວດສອບແຫ່ງລັດ. 9. ພິຈາລະນາຮັບຮອງເອົາການສະເໜີແຕ່ງຕັ້ງ, ຍົກຍ້າຍ ຫຼື ປົດຕຳແໜ່ງປະທານກຳມາທິການ ແລະ ຫົວໜ້າຫ້ອງວ່າການສະພາແຫ່ງຊາດ. 10. ພິຈາລະນາຮັບຮອງເອົາການສະເໜີແຕ່ງຕັ້ງ, ຍົກຍ້າຍ ຫຼື ປົດຕຳແໜ່ງຮອງນາຍົກລັດຖະມົນຕີ ແລະ ສະມາຊິກລັດຖະບານ. 11. ພິຈາລະນາຮັບຮອງເອົາການສະເໜີແຕ່ງຕັ້ງ, ຍົກຍ້າຍ ຫຼື ປົດຕຳແໜ່ງສະມາຊິກສະພາຜູ້ພິພາກສາຂອງສານປະຊາຊົນສູງສຸດ. 12. ພິຈາລະນາຮັບຮອງເອົາໂຄງປະກອບກົງຈັກຂອງສະພາແຫ່ງຊາດ, ການສ້າງຕັ້ງ, ໂຮມເຂົ້າ ຫຼື ຍຸບເລີກກົງຈັກຂອງສະພາແຫ່ງຊາດ. ແລະ 13. ພິຈາລະນາຮັບຮອງເອົາໂຄງປະກອບກົງຈັກຂອງລັດຖະບານ, ການສ້າງຕັ້ງ, ໂຮມເຂົ້າ ຫຼື ຍຸບເລີກກະຊວງ, ອົງການລັດທຽບເທົ່າກະຊວງ, ນະຄອນຫຼວງ, ແຂວງ. 14. ພິຈາລະນາຮັບຮອງເອົາເຂດແດນຂອງນະຄອນຫຼວງ, ແຂວງ. 15. ພິຈາລະນາຍຸບສະພາປະຊາຊົນທ້ອງຖິ່ນ ໃນກໍລະນີສະພາປະຊາຊົນນັ້ນຫາກໄດ້ສ້າງຄວາມເສຍຫາຍຢ່າງຫຼວງຫຼາຍຕໍ່ຜົນປະໂຫຍດຂອງປະເທດຊາດ ແລະ ປະຊາຊົນ. 16. ຕິດຕາມກວດກາການເຄົາລົບ ແລະ ປະຕິບັດລັດຖະທຳມະນູນ ແລະ ກົດໝາຍຂອງບັນດາອົງການລັດ. 17. ພິຈາລະນາຮັບຮອງເອົາການໃຫ້ນິລະໂທດກຳ. 18 ພິຈາລະນາຮັບຮອງເອົາການໃຫ້ສັດຕະຍາບັນການເຂົ້າຮ່ວມເປັນພາຄີ ຫຼື ການຍົກເລີກສົນທິສັນຍາທີ່ສາທາລະນະລັດປະຊາທິປະໄຕປະຊາຊົນລາວເປັນພາຄີ ເຊິ່ງພົວພັນກັບບັນຫາສຳຄັນພື້ນຖານຂອງປະເທດຊາດ. ແລະ 19 ພິຈາລະນາຮັບຮອງເອົາບັນຫາສົງຄາມ ຫຼື ສັນຕິພາບ. 20 ຍົກເລີກນິຕິກຳຂອງພາກສ່ວນຕ່າງໆທີ່ຂັດກັບລັດຖະທຳມະນູນ ແລະ ກົດໝາຍ, ຍົກເວັ້ນຄຳຕົກລົງກ່ຽວກັບການດຳເນີນຄະດີຂອງສານປະຊາຊົນ ແລະ ອົງການໄອຍະການປະຊາຊົນ. ສະຖານທີ່ການໂຄສະນາຫາສຽງຕາມການຈັດຕັ້ງກຳນົດ ຕ້ອງມີປ້າຍຄຳຂວັນ, ຮູບປະຫວັດຜູ້ສະໝັກຮັບເລືອກຕັ້ງ. ຜູ້ສະໝັກຮັບເລືອກຕັ້ງແຕ່ລະຄົນມີສິດໂຄສະນາຫາສຽງໃຫ້ແກ່ຕົນເອງຕາມລະບຽບການ ແລະ ບໍ່ໃຫ້ໂຄສະນາທັບຖົມ ຫຼື ໃສ່ຮ້າຍປ້າຍສີຜູ້ສະໝັກຮັບເລືອກຕັ້ງຄົນອື່ນ. ເຈົ້າ, ການໂຄສະນາຫາສຽງໃຫ້ເລີ່ມພາຍຫຼັງວັນປະກາດລາຍຊື່ຜູ້ສະໝັກຮັບເລືອກຕັ້ງຕາມການຕົກລົງຂອງຄະນະກຳມະການເລືອກຕັ້ງລະດັບຊາດ ແລະ ຕ້ອງຢຸດກ່ອນວັນເລືອກຕັ້ງ 1 ວັນ. ຄະນະກຳມະການເລືອກຕັ້ງລະດັບຊາດເປັນຜູ້ກຳນົດລະບຽບການຈັດຕັ້ງໂຄສະນາຫາສຽງ. ເຈົ້າ, ທ່ານຜູ້ຊົມ, ນັ້ນກໍແມ່ນໝວດທີ 2 ເວົ້າເຖິງການກຳນົດຈຳນວນສະມາຊິກສະພາ ແລະ ຜູ້ຮັບສະໝັກເລືອກຕັ້ງສະມາຊິກສະພາ ທີ່ທາງລາຍການໄດ້ນຳມາສະເໜີໃຫ້ບັນດາທ່ານໄດ້ຮັບຊົມ. ຕໍ່ໄປຈະໃຫ້ທ່ານໄດ້ຮັບຊົມໂຄສະນາກັນກ່ອນ ແລ້ວຈຶ່ງກັບເຂົ້າສູ່ໄລຍະຕໍ່ໄປຂອງທາງລາຍການ. ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ທີ່ຈະດຳເນີນໃນວັນທີ 22 ກຸມພາ 2026 ນີ້ ແມ່ນເຫດການການເມືອງທີ່ມີຄວາມໝາຍທາງປະຫວັດສາດຂອງຊາດລາວ, ເປັນການເສີມຂະຫຍາຍ ແລະ ປະຕິບັດສິດປະຊາທິປະໄຕຂອງປະຊາຊົນລາວບັນດາເຜົ່າ ເຂົ້າໃນການປັບປຸງ, ບູລະນະລະບົບອົງການອຳນາດລັດຂັ້ນສູນກາງ ແລະ ທ້ອງຖິ່ນໃຫ້ເຂັ້ມແຂງ, ເປັນຕົ້ນແມ່ນ ປັບປຸງບູລະນະ ແລະ ສ້າງຄວາມເຂັ້ມແຂງໃຫ້ແກ່ສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ໃນຖານະເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ. ໃນວາລະສຳຄັນພິເສດນີ້, ຈຶ່ງຂໍຮຽກຮ້ອງໃຫ້ພົນລະເມືອງລາວຜູ້ມີສິດເລືອກຕັ້ງທຸກຄົນ ຍິ່ງຕ້ອງເພີ່ມທະວີຄວາມສາມັກຄີເປັນປຶກແຜ່ນພາຍໃນຊາດ ແລະ ລະຫວ່າງເຜົ່າຕ່າງໆ, ພ້ອມກັນໄປໃຊ້ສິດປ່ອນບັດເລືອກຕັ້ງໃຫ້ຄົບຖ້ວນ ແລະ ໃຫ້ເລືອກເອົາຜູ້ທີ່ມີມາດຖານ ແລະ ເງື່ອນໄຂຄົບຖ້ວນກວ່າໝູ່ ເປັນສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ເພື່ອສາມາດເຮັດລ້ອນໜ້າທີ່ອັນມີກຽດ ໃນຖານະເປັນຕົວແທນໃຫ້ແກ່ສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ. ຮ່ວມແຮງຮ່ວມໃຈໄປໃຊ້ສິດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ເຊິ່ງຈະດຳເນີນໃນວັນທີ 22 ກຸມພາ 2026. ທ່ານຜູ້ຊົມ, ກັບເຂົ້າມາໃນໄລຍະທີ 2 ຂອງທາງລາຍການ. ສ່ວນລະບຽບການປ່ອນບັດເລືອກຕັ້ງ, ສະຖານທີ່ປ່ອນບັດເລືອກຕັ້ງໃຫ້ຈັດໃສ່ບ່ອນທີ່ເຫັນວ່າເໝາະສົມ, ສະດວກດີ ແລະ ມີຄວາມປອດໄພ ເຊັ່ນ ໂຮງຮຽນ, ສະໂມສອນ, ວັດ ຫຼື ສະຖານທີ່ອື່ນໆ, ໂດຍຈັດເປັນຫ້ອງສະເພາະ. ຕໍ່ໄປຈະໃຫ້ບັນດາທ່ານໄດ້ຮູ້ກ່ຽວກັບໝວດທີ 9 ຂໍ້ຫ້າມ ມາດຕາ 47 ປັບປຸງ, ຂໍ້ຫ້າມສຳລັບຜູ້ມີສິດເລືອກຕັ້ງ, ຫ້າມຜູ້ມີສິດເລືອກຕັ້ງມີພຶດຕິກຳດັ່ງນີ້ ຄື ໜຶ່ງ ບິດເບືອນແນວທາງນະໂຍບາຍ ແລະ ຄວາມເປັນຈິງກ່ຽວກັບການເລືອກຕັ້ງ. ສອງ ໂຄສະນາໃສ່ຮ້າຍປ້າຍສີ, ທັບຖົມຜູ້ຮັບສະໝັກເລືອກຕັ້ງ. ສາມ ປັ່ນປ່ວນສ້າງສະຖານະການກໍ່ຄວາມບໍ່ສະຫງົບໃນໜ່ວຍເລືອກຕັ້ງ. ແລະ ສີ່ ແຊກແຊງການຂີດບັດລົງຄະແນນສຽງຂອງຜູ້ອື່ນ ຫຼື ທຳລາຍບັດເລືອກຕັ້ງ. ຫ້າ ຂີດບັດລົງຄະແນນສຽງຂອງຕົນແບບຊະຊາຍ ຫຼື ບໍ່ຖືກຕ້ອງຕາມລະບຽບການ. ຫົກ ເປີດເຜີຍ, ເຜີຍແຜ່ເອກະສານກ່ຽວກັບວຽກງານເລືອກຕັ້ງທີ່ຍັງບໍ່ທັນເປັນທາງການລົງພາຫະນະສື່ມວນຊົນ. ມາດຕາ 48 ປັບປຸງຂໍ້ຫ້າມສຳລັບຜູ້ຮັບສະໝັກເລືອກຕັ້ງ, ຫ້າມຜູ້ສະໝັກຮັບເລືອກຕັ້ງມີພຶດຕິກຳດັ່ງນີ້: ໜຶ່ງ ໂຄສະນາໃສ່ຮ້າຍປ້າຍສີທັບຖົມຜູ້ຮັບສະໝັກເລືອກຕັ້ງດ້ວຍກັນ. ສອງ ໃຫ້ສິນບົນ, ຊື້ຈ້າງ, ຈອບອອຍຜູ້ມີສິດເລືອກຕັ້ງດ້ວຍຮູບການຕ່າງໆ. ສາມ ໂຄສະນາຫາສຽງໃນວັນເລືອກຕັ້ງ. ສີ່ ເຂົ້າຫຍຸ້ງກ່ຽວກັບການນັບບັດລົງຄະແນນສຽງຂອງຄະນະຮັບຜິດຊອບໜ່ວຍປ່ອນບັດເລືອກຕັ້ງ. ຫ້າ ເປີດເຜີຍ ເຜີຍແຜ່ເອກະສານກ່ຽວກັບວຽກງານເລືອກຕັ້ງທີ່ຍັງບໍ່ທັນເປັນທາງການລົງຜ່ານໜ້າສື່ມວນຊົນ. ແລະ ຫົກ ມີພຶດຕິກຳອື່ນທີ່ເປັນການລະເມີດກົດໝາຍ. ທ່ານຜູ້ຊົມ ທີ່ທ່ານໄດ້ຮັບຊົມຜ່ານໄປນັ້ນກໍແມ່ນໝວດທີ 9 ຂໍ້ຫ້າມມາດຕາ 47 ປັບປຸງຂໍ້ຫ້າມສຳລັບຜູ້ມີສິດເລືອກຕັ້ງ ເພື່ອໃຫ້ຜູ້ປ່ອນບັດຂີດບັດລົງຄະແນນເລືອກຕັ້ງ. ການປ່ອນບັດເລືອກຕັ້ງສະມາຊິກສະພາໃນແຕ່ລະໜ່ວຍເລືອກຕັ້ງ ໃຫ້ມີສອງຫີບປ່ອນບັດ ຄື ຫີບປ່ອນບັດສະມາຊິກສະພາແຫ່ງຊາດ, ຫີບປ່ອນບັດສະມາຊິກສະພາປະຊາຊົນຂັ້ນແຂວງ. ເຈົ້າ ທ່ານຜູ້ຊົມ, ຜູ້ມີສິດປ່ອນບັດເລືອກຕັ້ງແມ່ນພົນລະເມືອງລາວອາຍຸ 18 ປີຂຶ້ນໄປ ມີສິດປ່ອນບັດ, ຕ້ອງມີສຳມະໂນຄົວ ຫຼື ບັດປະຈຳຕົວ. ການເລືອກຕັ້ງຄັ້ງນີ້ແມ່ນສິດທິພື້ນຖານຂອງປະຊາຊົນລາວທຸກຄົນ ໃນການເລືອກຜູ້ແທນປະຊາຊົນທີ່ຈະໄປຮັບໃຊ້ປະເທດຊາດ ແລະ ພັດທະນາບ້ານເມືອງຂອງພວກເຮົາຕໍ່ໄປ. ສະນັ້ນຈຶ່ງຢາກເຊີນຊວນພໍ່ແມ່ປະຊາຊົນທົ່ວປະເທດໄປໃຊ້ສິດໃຊ້ສຽງຂອງຕົນ ເພື່ອເລືອກເອົາສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ທີ່ຈະມາເຖິງນີ້. ມາຮອດນີ້ເວລາຂອງທາງລາຍການກໍໄດ້ໝົດເວລາລົງແລ້ວ. ພົບກັນໃໝ່ໂອກາດໜ້າ. ສຳລັບມື້ນີ້ ສະບາຍດີ. ສະບາຍດີ. ເຊີນເຖີດພີ່ນ້ອງ.